ການຂາຍນີ້ມັນບໍ່ມີໃຜເກັ່ງມາແຕ່ເກີດເນາະ, ເຮົາຕ້ອງໄດ້ ເຂົາເອີ້ນວ່າໝັ່ນສັງເກດ ໝັ່ນຝຶກຊ້ອມເນາະ. ສຳລັບຂ້າພະເຈົ້າເນາະ ສ່ວນໂຕແມ່ນການຕະຫຼາດກັບການຂາຍແມ່ນມີຄວາມແຕກຕ່າງກັນເນາະ, ເນື່ອງຈາກວ່າການຕະຫຼາດມັນຈະເວົ້າເຖິງວ່າຂະບວນການໃນການຄິດຕັ້ງແຕ່ຄວາມຕ້ອງການຂອງລູກຄ້າ ໄປຈົນຮອດວ່າເຮັດຈັ່ງໃດຊິຜະລິດສິນຄ້ານັ້ນອອກມາ ຫຼືເພື່ອໄປຕອບໂຈດວ່າລູກຄ້າເຮົາຢູ່ໃສ ຕ້ອງການຫຍັງ ອີ່ຫຍັງປະມານນີ້. ແລະ ຫຼັງຈາກນັ້ນຫັ້ນນະ ຂະບວນການຂາຍຫັ້ນແມ່ນຊິເວົ້າເຖິງວ່າເອົາໄປສົ່ງຕໍ່ສິນຄ້າຂອງເຮົາທີ່ວ່າຜະລິດແລ້ວນັ້ນນະ ໃຫ້ລູກຄ້າເນາະ. ເນື່ອງຈາກວ່າການຂາຍ ແລະ ກະການຕະຫຼາດມັນມີຄວາມກ່ຽວຂ້ອງກັນ ແລະ ກ່ຽວເນື່ອງກັນ ທີ່ວ່າຕ້ອງໄດ້ອາໄສເພິ່ງພາເຊິ່ງກັນແລະກັນເນາະ. ສະນັ້ນທັກສະທັງສອງດ້ານນີ້ຖືວ່າລ້ວນແລ້ວແຕ່ມີຄວາມສຳຄັນ, ໂດຍສະເພາະແມ່ນການຂາຍນີ້ແຮ່ງຕ້ອງໄດ້ໃຊ້ ເຂົາເອີ້ນວ່າສິລະປະຫຼາຍໆຂະແໜງມາຮ່ວມກັນເນາະ, ບໍ່ວ່າຈະເປັນເລື່ອງຂອງການເວົ້າ, ການສັງເກດ, ຈິດຕະວິທະຍາ, ການປັບຕົວຕ່າງໆ ແມ່ນຖືວ່າມີຄວາມຊັບຊ້ອນກວ່າການຕະຫຼາດເນາະ. ທັກສະການຂາຍກໍເປັນອີກທັກສະໜຶ່ງທີ່ວ່າຜູ້ໃດທີ່ມັກ ທີ່ສົນໃຈ ຢາກພັດທະນາ ແມ່ນຢາກໃຫ້ລອງມາສຳຜັດເບິ່ງເນາະ, ຖືວ່າມັນເປັນສິ່ງທີ່ບໍ່ໄກໂຕ ແລ້ວກະທຸກຄົນຄິດວ່າຕ້ອງໄດ້ໃຊ້ໃນຊີວິດປະຈຳວັນແນ່ນອນເນາະ ສຳລັບໂຕນີ້. ກະແນ່ນອນເລີຍເນາະ ຖ້າຫາກວ່າເຮົາບໍ່ມີປະສົບການໃນເລື່ອງການຂາຍມາກ່ອນເນາະ, ບໍ່ວ່າສະເພາະແຕ່ວຽກຂາຍເລີຍເນາະ, ວຽກອື່ນໆກໍເຊັ່ນດຽວກັນ. ຖ້າຫາກວ່າເຮົາປາດຖະໜາ ຫຼືວ່າເຮົາມີຄວາມຕັ້ງໃຈທີ່ວ່າແຮງກ້າແລ້ວເນາະ ທີ່ຈະຮຽນຮູ້ ແມ່ນລ້ວນແລ້ວແຕ່ຍ່ອມໄດ້ຢູ່ແລ້ວເນາະ. ການຮຽນກໍເປັນອັນໜຶ່ງເຊັ່ນດຽວກັນທີ່ວ່າເຮົາຢູ່ໃນທັກສະການຂາຍ, ເນື່ອງຈາກວ່າການຂາຍນີ້ມັນບໍ່ມີໃຜເກັ່ງມາແຕ່ເກີດເນາະ, ເຮົາຕ້ອງໄດ້ ເຂົາເອີ້ນວ່າໝັ່ນສັງເກດ ໝັ່ນຝຶກຊ້ອມເນາະ. ຂາຍເທື່ອໜຶ່ງອາດຈະບໍ່ປະສົບຜົນສຳເລັດ, ຂາຍເທື່ອທີສອງ, ຂາຍເທື່ອທີສາມ, ເທື່ອທີສີ່ໄປ ຈຶ່ງຄ່ອຍໆປະສົບຜົນສຳເລັດໄປກໍມີເນາະ. ສະນັ້ນຄິດວ່າເລື່ອງພວກນີ້ແມ່ນເຮົາສາມາດຮຽນຮູ້ໄດ້ ແລ້ວກະຍັງຈະເກັ່ງຂຶ້ນໄດ້ ຖ້າຫາກວ່າເຮົາໝັ່ນສັງເກດ, ໝັ່ນຝຶກຊ້ອມ ແລ້ວກະຮຽນຮູ້ນຳຜູ້ທີ່ປະສົບຜົນສຳເລັດມາແລ້ວເຈົ້າ. ຫຼັກສູດທີ່ວ່າພວກເຮົາກຳລັງຈະເປີດຝຶກອົບຮົມໃນຕອນນີ້ຫັ້ນນະເນາະ ເປັນຫຼັກສູດທີ່ວ່າເປັນທຳອິດເນາະ ແລ້ວກະຟຣີສຳລັບບໍລິສັດ Click Magnet ຂອງພວກເຮົາທີ່ວ່າເປີດໃໝ່ເນາະ. ເນື່ອງຈາກວ່າເຮົາເລັງເຫັນວ່າທັກສະໂຕນີ້ຫັ້ນມັນຈຳເປັນ ແລະ ມັນຕ້ອງໄດ້ໃຊ້ໃນຊີວິດປະຈຳວັນຂອງທຸກຄົນເນາະ ແລະ ຄິດວ່າມັນເປັນດ້ານທຳອິດທີ່ວ່າເຮົາຕ້ອງຄິດວ່າທຸກຄົນນະຕ້ອງໄດ້ຮຽນຮູ້. ເນື່ອງຈາກວ່າທີ່ຈິງທັກສະການຂາຍນີ້ມັນບໍ່ໄດ້ຢູ່ໄກໂຕເຮົາເລີຍນະ. ເຮົາຕື່ນຂຶ້ນມາເຮົາກໍຕ້ອງໄດ້ຂາຍເຄື່ອງ. ຫຼາຍຄົນຄິດວ່າ ຂາຍນີ້ຕ້ອງແມ່ນຂາຍໂລຊັນ ຂາຍສິນຄ້າທີ່ເປັນສິ່ງຂອງ, ທີ່ຈິງມັນບໍ່ແມ່ນເນາະ. ທັກສະການຂາຍໃນບ່ອນນີ້ມັນລວມໄປເຖິງການພຣີເຊັນ, ມັນລວມໄປເຖິງການເຈລະຈາຕໍ່ລອງ, ມັນລວມໄປເຖິງການຂາຍໂຕເອງເຮົານີ້ແຫຼະ, ຂາຍຄວາມເຊື່ອຖື, ຂາຍຄວາມເຊື່ອໝັ້ນເນາະ. ທຸກຢ່າງມັນລ້ວນແລ້ວແຕ່ພົວພັນກັບການຂາຍເນາະ. ສະນັ້ນສິລະປະໂຕນີ້ນະ ຖ້າວ່າທຸກຄົນມີໄວ້ຕິດໂຕ ແມ່ນມັນຈະເປັນການດີເນາະ, ມັນບໍ່ມີຫຍັງເສຍຫາຍເລີຍທີ່ເຮົາຈະຮູ້ໄວ້ ແລະ ຫຼັກສູດໂຕນີ້ແມ່ນຟຣີເນາະ. ຖ້າວ່າຜູ້ໃດສົນໃຈແມ່ນແນະນຳໃຫ້ມາຮຽນຮູ້, ແນະນຳໃຫ້ມາສະໝັກລອງເບິ່ງວ່າ ການຮຽນຮູ້ອັນທັກສະພວກນີ້ທີ່ວ່າເຂົາເຈົ້າເຮັດຂຶ້ນມາຟຣີນີ້ເປັນຈັ່ງໃດ, ກະລອງເຂົ້າມາເປັນຄອນເນັກຊັນກັນເບິ່ງ, ເພາະວ່າເຮົາກະຖືວ່າຮຽນຮູ້ນຳກັນເນາະ ວ່າຊິຊະ, ເຮົາກະບໍ່ໄດ້ເກັ່ງເອັກສເປີດມາແຕ່ໃສ, ຕ່າງແຕ່ວ່າເຮົາກະຢາກໃຫ້ທຸກຄົນໄດ້ຖືວ່າມາແລກປ່ຽນກັນ. ບາງທີຜູ້ຟັງອາດຈະເກັ່ງກວ່າກະມີເນາະ, ແຕ່ວ່າພວກເຮົາກະຖືວ່າເປັນເວທີໃນການມາແລກປ່ຽນ, ເປັນສະມາຄົມ, ເປັນເວທີເນາະ ໃຫ້ທຸກຄົນໄດ້ແລກປ່ຽນກັນອີ່ຫຍັງແບບນີ້ດີກວ່າ. ໂດຍສະເພາະແມ່ນຍຸກ New Normal ແລະ ຍຸກເງິນເຟີ້ແບບນີ້ແຫຼະເນາະ, ອັນນີ້ເຮົາກະເວົ້າກັນຕາມຕົງເນາະ, ບໍ່ໄດ້ເນັ້ນໃຫ້ທຸກຄົນຈື່ຫຼັກການອີ່ຫຍັງຫຼາຍ, ແຕ່ວ່າທຸກຄົນເຂົ້າມາແມ່ນເນັ້ນ practical training ເນາະ, ໝາຍຄວາມວ່າ 20-80 ຫັ້ນນະ, ທິດສະດີ 20 ຕົວຈິງແມ່ນ 80. ເຂົ້າມາຈະເນັ້ນປະຕິບັດ ແລະ ກິດຈະກຳທັງໝົດແມ່ນພວກເຮົາຈະເຮັດໃນເຊີງລັກສະນະປະຕິບັດຊະຫຼາຍກວ່າ, ເນື່ອງຈາກວ່າເຮົາຢາກໃຫ້ທຸກຄົນມີຄວາມຈື່ຈຳ. ເຮົາເຊື່ອວ່າການລົງມືເຮັດອີ່ຫຍັງບາງຢ່າງເນາະ ແມ່ນຈະຈື່ດີກວ່າທິດສະດີ. ເພາະວ່າຖ້າເຮົາຈະເອົາຫຼັກການເນາະ, ອັນນີ້ເຮົາເສີດ Google ມາໃຫ້ທຸກຄົນກໍໄດ້ ບໍ່ມີບັນຫາ, ແລ້ວກໍແຈກສະໄລເນາະ. ແຕ່ວ່າພວກເຮົາຈະເປັນອີ່ຫຍັງຫຼາຍກວ່ານັ້ນໃນຄອສໂຕນີ້ພວກເຮົາສ້າງຂຶ້ນມາ, ແລ້ວກໍມັນຈະອັດແໜ້ນໄປດ້ວຍກິດຈະກຳ ແລະ ເກມທີ່ວ່າໃຫ້ທຸກຄົນຫັ້ນນະ ໄດ້ດຶງສັກກະຍະພາບຂອງຕົວເອງອອກມາ ແລ້ວກະໄດ້ຄົ້ນຄິດຢູ່ຕະຫຼອດເວລາ. ໝາຍຄວາມວ່າ 8 ຊົ່ວໂມງທີ່ເຂົ້າມາໃນຄອສໂຕນີ້ຫັ້ນນະ ບໍ່ມີເວລາວ່າງວ່າຊີ້ຊະ, ຈະໄດ້ຄິດຕະຫຼອດເວລາ ແລ້ວກະໄດ້ດຶງສັກກະຍະພາບທາງດ້ານໂຕນີ້ ໂຕເອງອອກມາເຕັມທີ່ເລີຍໃນມື້ໜຶ່ງ. ສຸດທ້າຍນີ້ກໍພວກເຮົາກໍຕື່ນເຕັ້ນເນາະ ທີ່ຈະໄດ້ພົບກັບທຸກຄົນທີ່ວ່າມີຄວາມສົນໃຈຢາກຫາລາຍໄດ້ເພີ່ມ, ຢາກຫາລາຍໄດ້ເສີມກັບການເພີ່ມທັກສະໂຕນີ້ເຂົ້າໄປໃຫ້ກັບຕົວເອງເນາະ. ເຖິງວ່າເຮົາຮຽນແລ້ວບໍ່ໄດ້ໄປເຮັດວຽກຂາຍກໍບໍ່ເປັນຫຍັງເນາະ, ມັນບໍ່ໄດ້ເວົ້າສະເພາະແຕ່ເລື່ອງຂາຍໂປຣດັກ, ຄອສໂຕນີ້ຄືເວົ້າແຫຼະ, ມັນເວົ້າເລື່ອງວ່າຂາຍຕົວເອງແນວໃດ, ເຮັດໃຫ້ໜ້າເຊື່ອຖື, ປັບບຸກຄະລິກ, ແລ້ວກະເຮັດຈັ່ງໃດກໍໄດ້ໃຫ້ຕົວເອງເປັນ ເຂົາເອີ້ນວ່າຣີແບຣນດິງຕົວເອງຫັ້ນແຫຼະເນາະ, ໃຫ້ຕົວເອງເປັນຄົນທີ່ວ່າຍ່າງໄປແລ້ວຈຶ້ງເລີຍ ອີ່ຫຍັງຊີ້ປະມານນີ້ເນາະ. ເຈົ້າ ຂອບໃຈຫຼາຍເດີ.